ໂຕໃດເປັນຄຳເຊື່ອມ ຄຳຕໍ່ ໂຕໃດເປັນ adjective ເນາະ. ຖ້າເປັນ noun ມີຫຍັງແດ່ຊັ້ນ? ຈະມີຊື່ຄົນ ສັດ ວັດຖຸສິ່ງຂອງ. ຄຳແທນນາມເດຊັ້ນ? ກໍຄື ເຈົ້າ ຂ້ອຍ. ຖ້າຈະເວົ້າເປັນພາສາລາວ ສົມມຸດວ່າເຈົ້າຫິວເຂົ້າແຮງຫຼາຍ ປະມານ ເຈົ້າຊິໃສ່ແນວໃດ? ຕ້ອງມີຄຳຫຍັງເຂົ້າໄປ? ຕ້ອງມີ adverb ອາຈານ ເປັນ ຕ້ອງມີ adverb ຕົວຂະຫຍາຍ. ເຈົ້າຢາກກິນອາຫານທີ່ແຊບ ເຈົ້າຊິມີຄຳຫຍັງເຂົ້າໄປ? I want to eat a good food. I want to eat a tasty food. ແລ້ວຄຳຕົວ tasty ຫຼືວ່າ good ແມ່ນຫຍັງ? ດຽວນີ້ສົມມຸດວ່າເຮົາຮູ້ວ່າຄຳນາມ ຫຼືຄຳຄຸນນາມແມ່ນສາມາດເປັນ subject ໄດ້ແມ່ນບໍ່? ເວລາຊິເວົ້າຄຳເວົ້າໃດໜຶ່ງເນາະພວກນ້ອງ ມັນຢູ່ບ່ອນວ່າເວລາເຮົາຊິເວົ້າຄຳເວົ້າໃດໜຶ່ງເນາະ ແມ່ນພວກນ້ອງຊິໃສ່ແນວໃດເນາະ? ສົມມຸດຂ້ອຍເວົ້າວ່າຂ້ອຍກິນແອັບເປິ້ນ ແປໄດ້ແມ່ນບໍ່? I eat apple, an apple. ຖ້າຂ້ອຍຢາກເວົ້າວ່າຂ້ອຍຢາກກິນແອັບເປິ້ນຂຽວ ເຮົາຊິວ່າແນວໃດ? A green apple. Green ເນາະ A green. ຖ້າເຮົາຢາກເວົ້າວ່າປົກກະຕິແລ້ວຂ້ອຍກິນແອັບເປິ້ນສີຂຽວ ເຮົາຊິໃສ່ວ່າແນວໃດ? I usually eat Eat green apple. ຖ້າເຮົາແບບວ່າດີໃຈເນາະ ທີ່ເຮົາໄດ້ກິນໝາກແອັບເປິ້ນສີຂຽວໂດຍປົກກະຕິ ເຮົາຈະໃສ່ວ່າແນວໃດ? ເຮົາໃສ່ວ່າ great ກໍໄດ້ເນາະ. I ທີ່ເວລາເຮົາໃສ່ອັນພວກ usually ເຮົາຊິມີອັນເປັນ s ເລີຍ ເປັນຈຳນວນຫຼາຍເລີຍ ຖ້າສົມມຸດ. No, you got confused. I will explain. ຕື່ມ s ໃສ່ໃສ? ເຈົ້າຢາກເວົ້າຕື່ມ s ໃສ່ໃສ? ໂຕຫຼັງ apple ແລ້ວກະເອົາ a ອອກ ເອົາ a ອອກ. ຂ້ອຍຢາກເວົ້າກິນແອັບເປິ້ນໜ່ວຍດຽວເດ້ ກໍໄດ້ເນາະ ບໍ່ໄດ້ມີບັນຫາຫຍັງ ແຕ່ເຮົາຢາກຕື່ມເຮົາກໍຕື່ມ ເຮົາບໍ່ຢາກຕື່ມກໍໄດ້. I usually eat a green apple. ຫຼືຊິກິນມາຫຼາຍໜ່ວຍ ປົກກະຕິຊິວ່າ ຄືຄວາມໝາຍມັນຢູ່ທີ່ສິ່ງທີ່ເຈົ້າເວົ້າເນາະ ວ່າເຈົ້າກິນຫຼາຍໜ່ວຍ ຫຼືກິນໜ່ວຍດຽວເນາະ. ອາຈານໃສ່ green apple ຄືຕື່ມມາຈາກຕົວເທິງຊື່ໆ ບໍ່ໄດ້ກ່ຽວ ຈັ່ງໃດເຮົາກໍບໍ່ຈຳເປັນວ່າຕ້ອງມີ s ຫຼືວ່າຕ້ອງເປັນໜ່ວຍດຽວເນາະ ເຮົາຈະເປັນຕົວໃດກໍໄດ້ ມັນຂຶ້ນຢູ່ກັບວ່າເຮົາຢາກເວົ້າຫຍັງ ແມ່ນຫຼືບໍ່? ເຮົາຍັງຂາດຫຍັງຢູ່ຫັ້ນ? ແມ່ນຫຼືບໍ່? ຍັງຫຍັງອີກ? ຍັງຄຳຫຍັງອີກ? Preposition ເຮົາຊິຕື່ມແນວໃດ? ມີຄົບແປດແລ້ວຫວາ? ຄົບແລ້ວຈ້ະ. ຍັງບາງຄັ້ງເຮົາກໍບໍ່ເຂົ້າໃຈຕື່ມຈ້ະ ແບບເຮົາບໍ່ຮູ້ວ່າຈະເຂົ້າຕື່ມຕົວໃດຕື່ມ. ເຊິ່ງອາຈານກໍອະທິບາຍໄປແລ້ວເນາະວ່າ part of speech ເຮົາເລີ່ມຈາກຫຍັງກັບຫຍັງເນາະ. Now ພວກເຈົ້າກໍເວົ້າເອງເນາະ book, teacher, student, pen, car, house ແລະອື່ນໆເນາະ ທີ່ເຮົາເອີ້ນແລ້ວມັນມີຄວາມໝາຍໃນໂຕຂອງມັນເອງ ເຊິ່ງເຮົາບໍ່ຈຳເປັນຕ້ອງເຂົ້າໃຈຜິດວ່າແມ່ນອັນອື່ນເນາະ. ເວລາເຮົາເອີ້ນໄປທຸກຄົນຮູ້ໂລດ ມັນຄ້າຍໆແບບຄຳນາມແມ່ນຄຳເປັນ common sense ເນາະ. ເຮົາເວົ້າໄປກະເປົາກໍຄືກະເປົາ ໂທລະສັບຄືໂທລະສັບ ສາມາດເອົາມາ ຈັກໄດ້ເນາະ. ພວກນ້ອງຕ້ອງແຍກໃຫ້ອອກວ່າ ພາກສ່ວນຂອງຄຳເວົ້າກັບຈຳນວນຄຳໃນປະໂຫຍກເນາະ ຄົນລະອັນເນາະ. ແຕ່ພາກສ່ວນຂອງຄຳເວົ້າ ເຈົ້າຕ້ອງຮູ້ວ່າເປັນຄຳຫຍັງ, ຄຳນາມ, ຄຳຄຸນນາມ ຫຼື ຄຳຫຍັງເນາະ. ແລະ verb ຄືໝາກຫົວໃຈຫຼັກເນາະ, ເຊິ່ງອາຈານເວົ້າແລ້ວເວົ້າອີກ verb ຄືໝາກຫົວໃຈຫຼັກຂອງປະໂຫຍກເນາະ. ກໍຄືເຈົ້າຕ້ອງມີ verb ເຈົ້າຈຶ່ງເວົ້າໃຫ້ເຂົ້າໃຈ, ເວົ້າໃຫ້ເປັນປະໂຫຍກເນາະ. ພາສາລາວເຮົາເວລາເວົ້າວ່າ ຄຳເວົ້າໝາຍເຖິງປະໂຫຍກເນາະ, ພາສາລາວເລີຍເປັນຄຳໆໄປເນາະ, ເຂົ້າໃຈຕິ? ຄືສົມມຸດວ່າອາຈານວ່າ ພວກນ້ອງເຂົ້າໃຈບໍ່? ເຊິ່ງອາຈານມີ subject ມີ verb ມີ object ຢ່າງຄັກແນ່, ພວກນ້ອງເຂົ້າໃຈບໍ່ເນາະ? ອັນນີ້ເປັນຄຳຖາມ ເຊິ່ງເປັນຮູບປະໂຫຍກຄຳຖາມ. ແລ້ວ adjective ພວກເຈົ້າກໍເວົ້າເອງວ່າ ຄຳຄຸນນາມແມ່ນໄປຂະຫຍາຍໃຫ້ຄຳນາມ ຫຼື ໄປຂະຫຍາຍໃຫ້ verb ບາງ verb ທີ່ມັນບົ່ງບອກເຖິງລັກສະນະຂອງ verb ດັ່ງກ່າວເນາະ. ຢ່າງເຊັ່ນວ່າແມ່ນຫຍັງ? A small book, a black table, a sad movie ເນາະ. I'm happy, I feel sick, you look lovely, she is friendly. ຂະຫຍາຍໃຫ້ຄຳ ສົມມຸດວ່າ friendly ແມ່ນໄປຂະຫຍາຍໃຫ້ verb to be ເປັນ you ຄືແມ່ນ subject pronoun ເນາະ, first person, second person, third person ມັນມີ singular plural ເນາະ. ດັ່ງນັ້ນຢ່າເຂົ້າໃຈຜິດວ່າ we, you, they ແມ່ນບຸລຸດທີສາມ. ອັນນັ້ນແມ່ນການແຈກບຸລຸດທີ່ມີ am, is, are ເນາະ. am, is, are ແມ່ນໂຕແຈກເນາະ, ບໍ່ແມ່ນອັນນັ້ນ ບໍ່ແມ່ນເວົ້າເຖິງບຸລຸດເນາະ, ມັນແຄ່ເປັນໂຕແຈກໃຫ້ພວກນີ້ຊື່ໆ. ເຂົ້າໃຈບໍ່? ເຂົ້າໃຈ. ເນາະ ມັນໄປໃນລັກສະນະຈັ່ງຊີ້ຊື່ໆ. ອັນນີ້ແມ່ນການແຈກບຸລຸດເນາະ. I am, she, he, it is, you, we, they. ແຕ່ຖ້າແມ່ນ verb ທົ່ວໄປເດ verb ທົ່ວໄປມັນຊິແມ່ນຫຍັງເນາະ? ສົມມຸດ study ຄືພວກນ້ອງຈະສັງເກດເຫັນວ່າ I ກັບ you, we, they ມັນຈະ study ຄືເກົ່າເນາະ. ຖ້າເປັນບຸລຸດທີສາມຈຳນວນໜ້ອຍ ມັນຈະປ່ຽນຮູບທັນທີແມ່ນບໍ່? ຈະຕື່ມ s ໂດຍປ່ຽນ y ເປັນ i ແລ້ວຕື່ມ s ເຂົ້າໄປ ies. ໂຕນີ້ແມ່ນການປ່ຽນຮູບເນາະ, ພວກນ້ອງຢ່າເຂົ້າໃຈວ່າບຸລຸດສາມແມ່ນ you, we, they ໜຶ່ງ ສອງ ສາມ ລຽງກັນຈັ່ງຊີ້ ບໍ່ແມ່ນເດ້ພວກນ້ອງ, ບໍ່ແມ່ນ. ໂຕນີ້ຈຶ່ງແມ່ນເນາະ, first person, second person, third person ເນາະ. ເຂົ້າໃຈຢູ່ຫວາ? ເຂົ້າໃຈ. ພວກນ້ອງຕົກນະ. adjective ບັດນີ້ເຮົາມາເຂົ້າ adverb ບັດນີ້ adverb ແມ່ນຫຍັງ? ບອກຄວາມຖີ່. ຖີ່ແມ່ນຫຍັງ? ຄວາມຖີ່ສ່ວນຫຼາຍມັນຢູ່ກັບ subject ກັບ present simple ເຊິ່ງແນ່ນອນແມ່ນຄຳຫຍັງ? ກິລິຍາວິເສດ ແມ່ນຫຼືບໍ່? ກິລິຍາວິເສດມັນກໍຕ້ອງຢູ່ກັບກິລິຍາ, ຕ້ອງຢູ່ກັບ verb ເນາະ, ສ່ວນຫຼາຍມັນຈະຢູ່ກັບ verb ແຕ່ວ່າມັນໄປຢູ່ກ່ອນໜ້າປະໂຫຍກ ຫຼື ຫຼັງປະໂຫຍກເນາະ. ໃນກໍລະນີຂອງ adverb ບາງເທື່ອມັນບໍ່ແມ່ນຂະຫຍາຍແຕ່ໃຫ້ຄຳກິລິຍາ, ແຕ່ມັນຂະຫຍາຍໃຫ້ປະໂຫຍກທັງໝົດວ່າ ການເຮັດອັນນີ້ແມ່ນງ່າຍດາຍ, ການເຮັດອັນນີ້ແມ່ນເຮັດຢ່າງລະວັງ, ການເຮັດກິດຈະກຳນີ້ແມ່ນມ່ວນຫຼາຍ, ດີທີ່ສຸດ. ມັນແມ່ນການເອົາຄຳວ່າດີທີ່ສຸດ, ມ່ວນຫຼາຍ, ຢ່າງລະມັດລະວັງ ໄປຂະຫຍາຍໃຫ້ປະໂຫຍກທັງໝົດ. ແຕ່ໃນ ນະ ທີ່ນີ້ ຖ້າພວກເຈົ້າຊິໃຊ້ອີ່ຫຼີ ແມ່ນມັນໄປຂະຫຍາຍໃຫ້ການກະທຳດັ່ງກ່າວເນາະ, ແມ່ນຫຼືບໍ່? ແມ່ນ. ເຈົ້າເຮັດຢ່າງມີຄວາມສຸກ, ເຈົ້າຮຽນຢ່າງມີຄວາມສຸກ, ເຈົ້າກິນຢ່າງມີຄວາມສຸກ, ເຈົ້າຊື້ຢ່າງສະໃຈເນາະ. ຖ້າເຈົ້າຊິແປ ດຶງເອົາ verb ອອກມາເນາະ. ຖ້າບໍ່ມີ verb ຢູ່ໃນຫັ້ນ ມັນມີຄວາມໝາຍບໍ່? You carefully ຊີ້ຫວາ? ບໍ່ມີແມ່ນບໍ່? ມີຄວາມໝາຍຫຼືບໍ່? ສິ່ງທີ່ອາຈານເວົ້ານະ. ບໍ່. ຖ້າບໍ່ມີ verb ຢູ່ຫັ້ນ ບໍ່ມີເນາະ. ດັ່ງນັ້ນມັນໃຊ້ຄຳວ່າກິລິຍາວິເສດ. ເຮົາຕ້ອງໃຊ້ທັງພາສາລາວ ແລະ ພາສາອັງກິດ. ຕ່າງປະເທດຄືກັນ ເຖິງວ່າເຂົາເຈົ້າໃຊ້ພາສາອັງກິດ ແຕ່ເຂົາເຈົ້າກໍບໍ່ໄດ້ໃຊ້ໃຫ້ມັນຖືກເປະປານນັ້ນເນາະ. ດັ່ງນັ້ນຫຼັກ grammar ມັນສຳຄັນເວລາຫຍັງ? ຂຽນ ອ່ານເນາະ. ເວົ້ານີ້ no need ເນາະ. Grammar is okay. ທິບາຍໄປ ສິ່ງທີ່ເຮົາແບບເວົ້າ ຍິ່ງຄຳເວົ້າ ຍິ່ງຄຳເຂົ້າໄປ ແລະ ກາຍເປັນວ່າໝູ່ເຂົ້າໃຈ. ແຕ່ວ່າຖາມວ່າປະໂຫຍກເຮົາເຄລຍບໍ່? ບໍ່ເຄລຍເນາະ. ແມ່ນ ດັ່ງນັ້ນອາຈານພະຍາຍາມເນັ້ນ ອາຈານພະຍາຍາມເນັ້ນ ເວົ້າໃຫ້ມັນຊັດເຈນ. ຄືພວກນ້ອງພາກັນບາງຄົນເນາະ ທຸກໆລຸ້ນຂຽນມາໃຫ້ອາຈານເລີຍ ຂ້ອຍຢາກໄປກິນເຂົ້າ I want go eat rice. ມັນເວົ້າໄດ້ເນາະ want ແມ່ນຢາກເດ້ອາຈານ ສົມມຸດວ່າ ແລ້ວມັນຖືກຫຼັກການບໍ່ບັດນີ້? Want go eat ຢູ່ນຳກັນໝົດ. ຍ້ອນຫຍັງ? ຍ້ອນວ່າພວກນ້ອງຈັບຫຼັກການບໍ່ໄດ້. Want to ມັນເປັນ linking verb ໄປຫາ go. Go eat rice ບໍ່ຈຳເປັນ. ແລະ rice ຄວາມໝາຍ rice ບໍ່ແມ່ນອາຫານເນາະພວກນ້ອງ. ແຕ່ຢູ່ຕ່າງປະເທດ no, rice is for rice. Rice ກໍຄືເຂົ້າຊື່ໆ ບໍ່ໄດ້ມີຫຍັງ. I want to ເນາະ ຢາກເວົ້າຕື່ມໃສ່ go to eat ໂລດແຫຼະ. I want to go to eat meal ອາຫານເນາະ dinner ບໍ ກໍວ່າໄປເນາະ lunch ກໍວ່າໄປເນາະ. ດັ່ງນັ້ນ ອັນນີ້ມັນສຳຄັນບໍ່? Preposition ສຳຄັນບໍ່? ມັນສຳຄັນຕອນນີ້ແຫຼະ ເວລາພວກນ້ອງຢາກຮຽນ verb ທີ່ພວກນ້ອງຢາກເວົ້າເນາະ. I want to have lunch. I want to have meal. ຈົບເນາະ ບໍ່ຈຳເປັນຕ້ອງໃຊ້ວ່າ go to eat. ເພິ່ນວ່າເຈົ້າຢາກເວົ້າເນາະ. ນີ້ແມ່ນການຊັກຊວນເນາະ. Meal a meal ໄດ້ທັງສອງເນາະ ຂຶ້ນຢູ່ນຳວ່າ meal ໝາຍຄວາມວ່າເຈົ້າບໍ່ໄດ້ນັບວ່າເຈົ້າຊິກິນຫຍັງແດ່ ແຕ່ a meal ໝາຍຄວາມວ່າເຈົ້າຈະອາຫານຈານດຽວ ຫຼືວ່າສິ່ງດຽວ. A lunch ແຕ່ວ່າ lunch ເຂົາເຈົ້າບໍ່ຄ່ອຍຈະ dinner ເຂົາເຈົ້າກໍບໍ່ໃສ່ a dinner ດອກ a breakfast ກໍບໍ່ໄດ້ຄ່ອຍໃສ່. ເຂົ້າໃຈເນາະ? ເຊິ່ງອັນນີ້ມັນບໍ່ໄດ້ແປຕາມໂຕປານນັ້ນ. ດັ່ງນັ້ນ part of speech ມັນມີຄວາມສຳຄັນຢູ່ບ່ອນນີ້ແຫຼະພວກນ້ອງ. Addition ມາ in, add, on, to, beside, front, under, below ເນາະ. I saw a pen under the table. ເຈົ້າຊິເວົ້າຈັ່ງໃດຊັ້ນວ່າ ເຈົ້າເຫັນບິກຢູ່ກ້ອງ? ຄຳວ່າກ້ອງໝາຍເຖິງຫຍັງ? ກໍໝາຍເຖິງວ່າເອົາຄຳເຊື່ອມເຂົ້າໄປເນາະ ເພື່ອຈະເຊື່ອມໃຫ້ຮູ້ວ່າມັນຢູ່ກ້ອງຫັ້ນເນາະ. ດັ່ງນັ້ນຄຳພວກນີ້ສຳຄັນເນາະ ຖ້າພວກນ້ອງຢາກບອກ position ຂອງມັນ ຫຼືໄປບອກວ່າມັນຢູ່ຈຸດໃດ. ແມ່ນຫຼືບໍ່? ຮອດນີ້ໂອເຄບໍ່ນີ້? ຢາກບອກເວລາຢູ່ບໍ່ຊື່ວ່າ I wake up 6 AM ພາສາລາວເຂົ້າໃຈເນາະ ພາສາເວົ້າເຂົ້າໃຈແມ່ນບໍ່? I ເຂົ້າໃຈເນາະ ແຕ່ຫຼັກການຖືກບໍ່? ບໍ່ ບໍ່ເນາະ. ດັ່ງນັ້ນແມ່ນໃຜວ່າ ອັນນັ້ນ ໄປຢູ່ນຳເຂົາເຈົ້າ ເວົ້າສ່ຳໃດສ່ຳໜຶ່ງກໍໄດ້ ແມ່ນ ພາສາເວົ້າມັນບໍ່ແມ່ນພາສາທີ່ຖືກ 100% ພຽງແຕ່ຄົນແຕ່ລະຄົນເວລາຢູ່ໃກ້ຊິດກັນຈະປັບໂຕ ແລະ ເຂົ້າໃຈຄຳເວົ້າຂອງຄົນຄົນນັ້ນ ທັງໆທີ່ມັນບໍ່ຖືກ ກໍຍັງພະຍາຍາມເຂົ້າໃຈເນາະ ແມ່ນຫຼືບໍ່? ໂດຍ ແມ່ນ ແມ່ນ ພວກນ້ອງຕ້ອງເບິ່ງໃນໂລກກວ້າງເນາະ ແມ່ນຢູ່ ເຮົາໄປຢູ່ຕ່າງປະເທດຫັ້ນນະ ແຕ່ວ່າຕ່າງປະເທດອີ່ຫຼີ ຄັນຄົນທີ່ເວົ້າຊັດເຈນ ສົມມຸດຄືຄົນທີ່ເວົ້າຄືອາຈານ ຄືຄົນທີ່ໃຊ້ພາສາເວົ້າຊັດເຈນເນາະ ອາຈານບໍ່ມັກເວົ້າຄຸມເຄືອເນາະ ເວລາອາຈານໄປເຈລະຈາ ຫຼືໄປຖາມຫຍັງ ແມ່ນຂໍ້ມູນທີ່ອາຈານໄດ້ມາ ແມ່ນມັນຕ້ອງຕົງກັບສິ່ງທີ່ອາຈານຢາກໄດ້ເນາະ. ຈະມີບັນຫາເວລາພວກນ້ອງໄປຮຽນລະດັບສູງຂຶ້ນເນາະ ອາລົມຂອງຄົນແຕ່ລະສະຖານທີ່ເນາະ ມັນຈະແຕກຕ່າງກັນ ແຕ່ສິ່ງທີ່ເຮົາເວົ້າອອກໄປເປັນຫຍັງ? ໄດ້ທັງບວກ ແລະ ລົບເນາະ. ດັ່ງນັ້ນຄຳເວົ້າຄືດາບສອງຄົມ ຄືເຂົາເຈົ້າວ່ານະ ເຮົາຕ້ອງເລືອກກາລະເວລາທີ່ຈະເວົ້າເນາະ. ດັ່ງນັ້ນຄຳວ່າກາລະເວລາໝາຍເຖິງຫຍັງ? ຄວນເວົ້າ ຫຼື ບໍ່ຄວນເວົ້າ? ຄວນແນະນຳ ຫຼື ບໍ່ຄວນແນະນຳ? ເຮົາຕ້ອງເບິ່ງສະຖານະການນຳ. Adverb ສຳຄັນບໍ່? ເຮົາຢາກບອກເດ້ ເຮົາວ່າເຮົາກິນເຂົ້າ ມຶງກິນ ຂ້ອຍກິນເຂົ້າ ຂ້ອຍກິນເຂົ້າຊື່ໆ ແລ້ວມີຫຍັງທີ່ມັນພິເສດກວ່ານັ້ນ? ຂ້ອຍກິນເຂົ້າ. ເອີ ກໍແມ່ນ ປົກກະຕິທຸກຄົນກິນເຂົ້າ. ປົກກະຕິແລ້ວຂ້ອຍກິນເຂົ້າຕອນ 6 ໂມງ. ວ້າວ ເນາະ ມັນຈະມີຄຳວ່າ ວ້າວ ມາ ປ້າ ເຈົ້າກິນເຂົ້າແຕ່ 6 ໂມງເຊົ້າພຸ້ນຫວາ ປະມານນີ້ເນາະ. ດັ່ງນັ້ນມັນຈະມີຄຳທີ່ທ້າທາຍອອກມາເນາະ ຄຳແປດຄຳທີ່ຖ້າເອົາມາໃສ່ນຳກັນເນາະ ມັນຈະເຮັດໃຫ້ປະໂຫຍກສົມບູນ ແລະ ຈະເຮັດໃຫ້ບໍ່ມີຄຳຖາມຕື່ມເຂົ້າໄປ. ຖ້າຈະມີຕື່ມກໍຕ້ອງມີຖາມແຕ່ why ເປັນຫຍັງເຈົ້າຈຶ່ງເຮັດກິດຈະກຳ ຫຼືວ່າກິນເຂົ້າປະມານໂມງນີ້ ປະມານນີ້ເນາະ. ອັນນັ້ນແມ່ນສິ່ງທີ່ແບບເວົ້າເຂົ້າໄປເພື່ອແປດຄຳໃນປະໂຫຍກ. ແຕ່ສິ່ງທີ່ອາຈານຢາກໃຫ້ພວກເຈົ້າຮູ້ ແຄ່ແຍກຄຳເວົ້າຊື່ໆເນາະ. ແຕ່ວ່າເວລາເຂົາເຈົ້າໄປຂຽນໃນລະດັບສູງ ສິ່ງທີ່ຂາດບໍ່ໄດ້ມີຫຍັງ? verb ແມ່ນບໍ່? ຄຳຄຸນນາມ, ຄຳຂະຫຍາຍຕ່າງໆ ຄືປະໂຫຍກພວກນີ້ເນາະ ຕົວສີຂຽວທີ່ອາຈານທານີ້ເນາະ subject ມີແຕ່ເຈນນີ ຖືກສອນໂດຍພໍ່ຂອງລາວເນາະ ຫຼື an orange is bought at the market ອັນນີ້ແມ່ນອະທິບາຍໂຕຢູ່ໃນບົດຝຶກຫັດເວັບບ້ານເນາະ. ຖ້າມັນຍາວໆຈັ່ງຊີ້ ພວກນ້ອງຊິແປແນວໃດ? ໂລກມັນແທ້ໆມີແຕ່ເທົ່ານີ້ພວກນ້ອງ. ອັນນີ້ປະໂຫຍກມັນແທ້ໆມີແຕ່ father teach Jenny ແຕ່ເຂົາເຈົ້າປ່ຽນຮູບປ່ຽນອັນນັ້ນເພື່ອແມ່ນຫຍັງ? ໃຫ້ມັນມີຄວາມສົນໃຈ ເພື່ອຢາກເນັ້ນວ່າເຈນນີຖືກໃຜສອນເນາະ ມັນເລີຍປ່ຽນເປັນ passive voice ເນາະ. ແຕ່ເຈນນີຖືກສອນມາແຕ່ຍັງນ້ອຍພຸ້ນເນາະ ມັນເລີຍປ່ຽນເປັນ passive voice present perfect continuous ຫຼືວ່າ perfect ຊື່ໆກໍໄດ້ເນາະ. ຕົວນີ້ແມ່ນ present perfect ຊື່ໆເນາະ present perfect continuous ແຕ່ວ່າມາຮອດຢູ່ນີ້ມັນຈະເປັນ present perfect continuous passive voice ເນາະ. ດັ່ງນັ້ນມັນຈະມີ has been being ລຽນກັນຢູ່ຫັ້ນ ແມ່ນ helping verb ທັງນັ້ນເນາະ. ແຕ່ເນື້ອໃນໃຈຄວາມແຄ່ວ່າ father teaches Jenny ບໍ່ໄດ້ມີຫຼາຍໄປກວ່າຫັ້ນ. ຂຽນເພື່ອໃຫ້ໄດ້ຄວາມໝາຍເກີດຂຶ້ນວ່າ ເຈນນີຖືກພໍ່ຂອງລາວສອນມາຕັ້ງແຕ່ນ້ອຍໆຈົນຮອດປັດຈຸບັນເນາະ ແລະ ຍັງສືບຕໍ່ຢູ່ ກ່ຽວກັບຫຍັງ? ເສັ້ນທາງການຮຽນຂອງລາວເນາະ ປະມານນີ້ເນາະ study platform ຄືຈະໄປແນວໃດ ເຮັດແນວໃດມາເນາະ. ຖ້າມາແປເປັນປະໂຫຍກຊີ້ ພວກນ້ອງຊິເຂົ້າໃຈຫຼືບໍ່? ຍາກຢູ່ ຍາກຢູ່ເນາະ. Preposition ເຂົ້າມາເວລາບອກສະຖານທີ່ ບອກເວລາເນາະ ຢ່າງເຊັ່ນວ່າອາຈານໃຫ້ພວກເຈົ້າຂຽນ in at on ຫັ້ນ ມັນມີຄວາມສຳຄັນເນາະ. ແລ້ວ conjunction ມັນມີຄວາມສຳຄັນຕອນໃດ? ຕອນທີ່ພວກເຈົ້າຈະຕໍ່ຄຳເວົ້າ ປະໂຫຍກ ຫຼືວ່າຕໍ່ phrase ເນາະ ໃສ່ກັນ. For, and, nor, but, or, yet, so ເນາະ. ສ່ວນ interjection ນີ້ແມ່ນຄຳອຸທານ ຄືພວກເຈົ້າຕົກໃຈ ຫຼືວ່າມັນເສຍໃຈ ແມ່ນຫຍັງແຫຼະ? Oh, yay, great, oops ຫຼົງເວົ້າຄວາມລັບ ຫຼືວ່າອີ່ຫຍັງບາງຢ່າງ ຫຼືວ່າເຮັດຫຍັງຕົກລົງໄປ oops, sorry. ອັນນີ້ແມ່ນປະໂຫຍກພື້ນຖານແມ່ນບໍ່? I eat an apple ແລະ ສິ່ງທີ່ເຮົາຕື່ມເຂົ້າໄປແມ່ນຫຍັງ? ໃນນີ້ I eat an apple ມີຈັກພາກສ່ວນຂອງຄຳເວົ້າ? ມັນມີສາມພາກສ່ວນຂອງຄຳເວົ້າ. I ແມ່ນແທນໃຫ້ຫຍັງ? ຄຳແທນນາມ. ແມ່ນຫຼືບໍ່ນີ້? I ແມ່ນ pronoun ບໍ່ອາຈານ? ເອີ I ແມ່ນ pronoun ລົງປານນັ້ນ. ເປັນຄຳທີ່ໃຊ້ຕະຫຼອດ. ເພາະວ່າເຮົາຕ້ອງຮູ້ action ເຮົາແຕ່ລະເທື່ອແມ່ນຫຍັງເນາະ. Action ເຮົາເຮັດເບິດມື້ເບິດເວັນນີ້ແມ່ນຫຍັງ? Buy ບໍ່ sell ບໍ່? ເພາະສະນັ້ນບາງຄຳບາງອັນແມ່ນ ບາງເທື່ອເຮົາຂຽນແບບ synonym ມັນໄປເລີຍ ຫຼື opposite ເນາະ ໃນການໃຊ້ ມັນບໍ່ແມ່ນແຕ່ adverb ເນາະ. ຕື່ນນອນກໍຕ້ອງມີຫຼັບ. ລ້າງກໍຕ້ອງມີເປື້ອນ, ກິນກໍຕ້ອງມີຢຸດກິນເນາະ. ເວົ້າກໍຕ້ອງມີຂຽນ, ຂຽນກໍຕ້ອງມີເວົ້າ ຫຼືມີຟັງ ມີຫຍັງກໍວ່າໄປ. ຖ້າມັນຊິໃຫ້ເວົ້າ ໃຊ້ verbs for other activity ທີ່ເຮົາອັນນັ້ນແມ່ນບໍ່? ສິ່ງທີ່ເຮົາຂຽນຢູ່ນີ້ ຢ່າງເຊັ່ນມີຫຍັງ? Study, learn, review, identify ມັນຈະມີຄຳຍາກຂຶ້ນ. Know, understand, ask, answer, go, return, U-turn ຖ້າຂັບລົດ. ແລ້ວບັດນີ້ເຈົ້າຮູ້ verb ແລ້ວເຈົ້າຕ້ອງຮູ້ຫຍັງອີກບັດນີ້? ອັນນີ້ແມ່ນ verb ທີ່ພວກນ້ອງຕ້ອງຮູ້ເນາະ. ບັດນີ້ subject noun ເຮົາມີຫຍັງແດ່? ຊື່ຄົນແມ່ນບໍ່? ຊື່ຄົນເຮົາບໍ່ເວົ້າກໍໄດ້ ຊື່ມີຫຼາຍເນາະ. ສ່ວນຂອງຮ່າງກາຍຂອງເຮົາແມ່ນບໍ່? Mouth. Nose, mouth. ອັນ CH ແລ້ວກະ EES ເປັນ C ອາຈານ C ທາງໜ້າ. ແກ້ມເນາະ. Feet. ຮູ້ຈັກຕົວເອງແມ່ນຫຍັງ? Student. Student ຕ້ອງມີ teacher. ຢູ່ໂຮງໝໍຕ້ອງມີ doctor. Yes. ຢູ່ຕະຫຼາດຕ້ອງມີ seller. Customer ຕ້ອງມີເນາະ. Soldier, barber ອາຈານ ນີ້ເຂົາເຈົ້າຮ້ອງ chef ເນາະ ຄັນແມ່ນນັກແຕ່ງກິນ. ອັນນີ້ແມ່ນ job. ໂອ້ ສັດຕ່າງໆເນາະ ສິ່ງຂອງ ບັດນີ້ things ມີຫຍັງແດ່ things ທີ່ເຮົາຕ້ອງຮູ້? ເລີ່ມຈາກຕົວເຮົາເອງມີຫຍັງ? Book, pen, pencil ບາງຄົນບໍ່ມີແລ້ວ mobile ເອົາ Google ມາຢູ່ພີ້. ອັນນີ້ເຮົາອາດຈະໃສ່ແຍກໄປອີກເນາະ things ອັນນີ້ສະເພາະ things ຊື່ໆເນາະ. ສັດເຮົາຮູ້ຫຍັງແດ່ບັດນີ້? ມາ ມາ. Cat, dog, butterfly, mosquito, snake, tiger, fish. ຄັນວ່າ snake ກໍຕ້ອງແມ່ນ lion, lion, elephant, monkey, monkey. ອັນນີ້ແມ່ນຄຳນາມເນາະ ຄຳນາມຕ່າງໆກັນເລີຍ. ຫຼືຊິຖຽງ ອາຈານເບິ່ງຄຳນາມ. ອາຈານແນະນຳຫຼາຍໆຄົນແມ່ນຂຽນ opposite word ໄປນຳເນາະ ເຮົາຈຶ່ງຈື່ຄຳກົງກັນຂ້າມ. ມີຫຍັງແດ່? ຖ້າແມ່ນສີ black ກໍຕ້ອງ white ແມ່ນບໍ່? ແມ່ນບໍ່? ຖ້າແມ່ນສີອື່ນໆທີ່ເຂົາເຈົ້າຂຽນ light blue ບໍ ມັນມີຄຳວ່າ light dark ເນາະ light ຫຼືວ່າ dark ແລ້ວເອົາສີດັ່ງກ່າວມາໃສ່ເນາະ ສົມມຸດວ່າ light dark blue. ແລ້ວເວົ້າເລື່ອງອາການເດ້ບັດນີ້ headache, ill, ill ໄດ້ມາຈາກຄຳວ່າ illness ແຕ່ວ່ານັ້ນມັນຈະຄ້າຍໆແບບ sick ເນາະ. Hilarious. ອັນນີ້ກໍເປັນຄຳສັບ ຄຳຄຸນນາມຕ່າງໆເນາະ. ພວກນ້ອງຮູ້ ພວກນ້ອງຊິແຕ່ງໄດ້ບໍ່? ບັດນີ້ເຮົາມາເຂົ້າ present simple ເນາະ. Present simple ໝາຍຄວາມວ່າປະໂຫຍກຢູ່ໃນປັດຈຸບັນເນາະ. ຢູ່ໃນນີ້ປະໂຫຍກປັດຈຸບັນບໍ່ແມ່ນປະໂຫຍກກຳລັງເຮັດກຳລັງທຳ. ປັດຈຸບັນໝາຍຄວາມວ່າເປັນສິ່ງທີ່ເປັນຢູ່ ຄືແມ່ນນະປັດຈຸບັນເນາະ ຫຼືເປັນສິ່ງທີ່ເຮົາເຮັດໂດຍປົກກະຕິ. Fact ທີ່ເຮົາເປັນເນາະ ມັນເປັນຢູ່ຄືແມ່ນ ມັນສິ່ງທີ່ເຮົາເປັນ ອະດີດ ຫຼືວ່າຕັ້ງແຕ່ອະດີດຫາປັດຈຸບັນ. Tense ບາງ tense ບໍ່ແມ່ນຊິໄປໄດ້ໝົດເນາະ. ຢ່າງເຊັ່ນວ່າ fact ກ່ຽວກັບເຮົາແມ່ນຫຍັງ? I am a tall girl. I have three brothers. ທາດຫຼວງ is a symbol of Laos. I am from Pakse. ສົມມຸດວ່າ routine ແມ່ນ ຕົວນີ້ແຫຼະທີ່ມັນສຳຄັນ ກໍຄືຕົວ adverb ຕ່າງໆ ມັນຈະມາບອກໃຫ້ຮູ້ວ່າ activity ດັ່ງກ່າວມີຄວາມຖີ່ ຫຼືເຮັດໃນຮູບແບບໃດເນາະ. ຢ່າງເຊັ່ນວ່າ I usually wake up at 6 a.m. on the weekday. I don't have breakfast normally. I never cook food for others ເນາະ. ອັນນີ້ມັນບໍ່ແມ່ນຄຳເວົ້າ ຫຼືປະໂຫຍກທີ່ເຮົາເວົ້ານຳກັນໂດຍປົກກະຕິ ທີ່ພວກນ້ອງຮຽນມາ ຫຼືພວກນ້ອງພະຍາຍາມຈະເວົ້າອອກມາເນາະ. ດັ່ງນັ້ນ ທີ່ພາວະດີຂຽນອອກມາເນາະ ສ່ວນຫຼາຍມັນກ່ຽວກັບຕົວເອງເນາະ ທີ່ພາວະດີ ແລ້ວກໍຫຼາຍໆຄົນເນາະ ຂຽນອອກມາຊີ້ເນາະ. I need some money. I want to drink water. I like to study. ທັງໝົດທັງມວນນີ້ ພວກເຈົ້າຂຽນກ່ຽວກັບຕົວເອງເນາະ. ຍ້ອນຫຍັງພວກນ້ອງຈຶ່ງຂຽນປະໂຫຍກແບບນີ້ອອກມາ? ກໍແບບວ່າຄິດອອກແບບນັ້ນແດ່ ແລ້ວກໍແບບຈັ່ງໃດວະ ມັນບໍ່ບອກເວລາແມ່ນບໍ່ອາຈານ? ມັນບໍ່ໄດ້ບອກເວລາ ອັນນີ້ແມ່ນສິ່ງທີ່ນ້ອງຄິດອອກມາຊື່ໆແມ່ນບໍ່? ໂດຍ. ເຊິ່ງມັນຈະເປັນແທ້ຫຼືບໍ່ແທ້ບໍ່ຮູ້ ຮູ້ແຕ່ວ່າຂ້ອຍມັກຂຽນແບບນີ້ ຂ້ອຍມັກສິ່ງແບບນີ້ ແມ່ນຫຼືບໍ່? ແມ່ນ ປະມານນັ້ນອາຈານ. ທັງໝົດທັງມວນທີ່ພວກນ້ອງຂຽນນີ້ແມ່ນປະໂຫຍກບອກເລົ່າຊື່ໆ ແຕ່ບໍ່ໄດ້ສາມາດແຍກໃຫ້ອອກໄດ້ວ່າ ຕ້ອງການກິນນ້ຳ ຕ້ອງການກິນໜ້ອຍ ກິນຫຼາຍ ກິນດຸປານໃດເນາະ. ບໍ່ແມ່ນໃນສິ່ງທີ່ເຮັດ ບໍ່ແມ່ນສິ່ງທີ່ກະທຳໂດຍບອກຄວາມຊັດເຈນຂອງປະໂຫຍກເນາະ. ຢ່າງເຊັ່ນ ພາວະດີຂຽນ I am hungry ຂ້ອຍຫິວເຂົ້າ. ຕອນນີ້ຫວາ? ຕອນເຊົ້າຫວາ? ຫຼືມື້ວານນີ້? ແມ່ນຫຼືບໍ່? ມັນຈຶ່ງມີ preposition ມີອັນນ່າ ມີ adverb of time ເຂົ້າມາເນາະ adverb of frequency, adverb of time ຫຼືແມ້ກະທັ່ງວ່າມັນຕ້ອງມີວ່າຫິວເຂົ້າຢູ່ໃສ ບອກສະຖານທີ່ preposition ເຂົ້າມາອີກເນາະ. ອັນນັ້ນໝາຍຄວາມວ່າເຮົາເຮັດໃຫ້ປະໂຫຍກສົມບູນຂຶ້ນເນາະ ເລີຍເຮັດຕາມມາ. ແລະເຮົາເຄີຍຮຽນມາ teacher ຫຼືວ່າພາສາ ອາຈານສອນພາສາອັງກິດບອກມາເດ້ວ່າເຮັດແບບນີ້ຈຶ່ງຖືກ ເຮັດແບບນີ້ຈຶ່ງຖືກ. ແຕ່ວ່າເຮົາຈະຮູ້ໃຊ້ຫຼືບໍ່ຮູ້ໃຊ້ ເຮົາຍັງບໍ່ຮູ້ເທື່ອ. ມັນມີ fact ເນາະ fact ໝາຍເຖິງຄວາມເປັນຈິງກ່ຽວກັບຕົວເອງ. Routine ໝາຍຄວາມວ່າສິ່ງທີ່ເຮັດເປັນປະຈຳເນາະ ກິດຈະກຳທີ່ເຮັດເປັນປະຈຳ ມີ exactly time ເນາະ ມີຄວາມຖີ່ເນາະ. ແຕ່ location ກໍຄືຄວາມໝາຍວ່າບອກຕຳແໜ່ງ ບອກຈຸດ ບໍ່ວ່າຊິເປັນສິ່ງຂອງ ຫຼືວ່າເມືອງ ບ້ານ ຫຼືອີ່ຫຍັງຕ່າງໆ. ກໍຄືເຈົ້າເຫັນຕົວທາສີເຫຼືອງ ໂຕທີສອງກັບໂຕທີສາມ ແນ່ນອນເປັນ verb to be ບໍ່ເນາະ ແລະທາງຫຼັງ verb to be ຕ້ອງແມ່ນ preposition ເນາະ. ອັນນັ້ນໝາຍເຖິງວ່າມັນເປັນສັນຍະລັກການບອກວ່າປະໂຫຍກນີ້ແມ່ນປະໂຫຍກບອກ location ບອກຈຸດຕຳແໜ່ງວ່າມັນຢູ່ບ່ອນໃດ ຢູ່ໃສເນາະ. ໂອເຄບໍ່? ໂອເຄເນາະ?